ສັກສຸມພີ່ນ້ອງ ສັກສຸມ. ເອົາເບິ່ງ ໝານບໍ່ ໝານບໍ່? ໂອ້ ຈັກໜ່ອຍໄດ້ ຈັກໜ່ອຍໄດ້. ໂອ້ ເອົາ ງົບ ງົບ ເອົາໄດ້ບໍ່? ໂອ້ ໂອ້ ຄັກ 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 ຄັກ. ປາຍນັ້ນກໍພຸ້ນພີ່ນ້ອງ ຜູ້ໃດບໍ່ເຄີຍເຫັນນີ້ ນີ້ສັກສຸມເອົາປາ. ເອົາ ເອົາ ໂອ້ ເບິ່ງເອົາເດີພີ່ນ້ອງເດີ ນີ້ສັກສຸມ ວິທີເອົາປາແບບບູຮານ. ເປັນຈັ່ງໃດພີ່ນ້ອງ? ແນ່ ແນ່ ຈັບແລ້ວ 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 ແນ່ ເຫັນບໍ່? ອ້າວ ໃສ່ຖົງເສື້ອໂລດ ໃສ່ໄປໂລດຫັ້ນແຫຼະ ຖົງເສື້ອເຮົາເອງ. ໂອ້ ທາງນີ້ ພໍທາງນີ້ ໂອ້ ໂອ້ ນີ້ ຢ່າຍາດກັນລູກ ຢ່າຍາດກັນ. ເອົາ ເອົາ ສັກລຽບໄປ. ໂອ້ ສັກສຸມເດີພີ່ນ້ອງເດີ ເດີ ມັນເຮັດຫຍັງ? ຈັກໂຕເດ້ແມ່ນບໍ່? ສອງເດ້ບໍ່ ຫຼືສາມ? ສາມໂຕ ສາມໂຕ. ປາຍງຸ້ມເດ້ ເປັນຈັ່ງໃດ ໝານຢູ່ບໍ່? ໂອ້ ພົບໄດ້ສອງໂຕ ປາຍແຫ ປາຍນັ້ນບໍ່ເວົ້າດອກພີ່ນ້ອງເອີຍ ພຸ້ນ ຈຸບຈັບ ຈຸບຈັບຢູ່ພຸ້ນ ເບິ່ງ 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 ເບິ່ງພີ່ນ້ອງເບິ່ງ ການຊອກຢູ່ຫາກິນ. ທາງນັ້ນກໍຢຽບແມງກີຊອນກັນພີ່ນ້ອງ. ມີແຕ່ປາເຂັງແຫຼະສ່ວນຫຼາຍຍາມນີ້. ໂອ້ ໝານ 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 ນ້ອຍໆນີ້ ໝານ ຢ່າຍາດກັນລູກ ຢ່າຍາດກັນ. ອ້າວ ມຶງເບິ່ງ ໂອ້ ຫວ່ານ ພໍ່ລອງຫວ່ານ. ໂອ້ ມື້ນີ້ກໍອາກາດພໍດີເນາະ ພໍດີຢູ່ເນາະ ບໍ່ໜາວປານໃດ ຖືກແດດຮ້ອນມາຈັ່ງຊີ້ ພໍດີໂລດ ເປະໂລດ. ງົມ ງົມ.